ສະບາຍດີ ມື້ນີ້ລອນຊິມາເລົ່າປະສົບການ ຫຼືວ່າຈະມາແຊປະສົບການເນາະ ຈາກແຕ່ກ່ອນລອນເຄີຍມີບັນຫາເລື່ອງພາຍໃນມາກ່ອນເນາະ. ອາການຂອງລອນກໍຄື ປະຈຳເດືອນມາບໍ່ປົກກະຕິເນາະ ເວລາປະຈຳເດືອນມາ ມັກເຈັບທ້ອງນ້ອຍ ຫຼືວ່າໃກ້ຊິມາ ມັກເຈັບໜ່ວງທ້ອງນ້ອຍ ແລ້ວກໍມີເວລາປະຈຳເດືອນອອກມາ ຊິມີເປັນກ້ອນສີດຳໆອອກມາ ເລືອດສີບໍ່ງາມເນາະ ແລ້ວກໍມີອາການເປັນຕົກຂາວນຳເນາະ ຕົກຂາວຊະນິດທີ່ວ່າມັນຜິດປົກກະຕິ ກໍຄືຕົກຂາວຊະນິດນີ້ມັນຊິມີອາການຄັນ ແລ້ວກໍເຈັບແສບຊ່ອງຄອດນຳເນາະ. ແຕ່ວ່າດອນໂຊກດີໄດ້ມີປ້າຄົນໜຶ່ງເນາະ ເພິ່ນມາແນະນຳໃຫ້ກິນຜະລິດຕະພັນ ກໍຄືດອນໄດ້ກິນສອງໂຕນີ້ເນາະ ກໍຄືນ້ຳດຳກັບຟານາເຊຍເນາະ ທີ່ວ່າດອນກິນ. ເມື່ອດອນໄດ້ກິນໄປ ຮູ້ສຶກວ່າອາການຕົກຂາວເຊົາ ແລະ ທີ່ສຳຄັນມີກ້ອນເນື້ອທີ່ວ່າມັນຫຼຸດອອກມາຈາກຊ່ອງຄອດເນາະ ຈາກທີ່ວ່າກ້ອນເນື້ອໂຕນັ້ນຫຼຸດອອກມາແລ້ວ ເຮັດໃຫ້ອາການພາຍໃນຕ່າງໆເບິດໄປເນາະ ເຊັ່ນ ເປັນປະຈຳເດືອນມາແລ້ວມັກໜ່ວງມັກເຈັບທ້ອງນ້ອຍກໍບໍ່ເປັນເນາະ ແລ້ວກໍຕົກຂາວເຊົາໄປ. ຖ້າທ່ານໃດເນາະ ທີ່ວ່າຍັງມີບັນຫາພາຍໃນ ຄືດອນເວົ້າມາເນາະ ບໍ່ວ່າຊິເປັນມົດລູກແຫ້ງ ຊ່ອງຄອດອັກເສບຈັ່ງຊີ້ ຊ່ອງຄອດຫຼວມບໍ່ຟິດກະຊັບຈັ່ງຊີ້ເນາະ ຢາກເອົາໄປກິນ ກະອິນບັອກສອບຖາມມາໄດ້ເນາະ. ສະບາຍດີ.